ສ່າຊິມາຫຍອກອ້າຍຄຳເຟືອ ອຸດສ່າຊິມາຫຍອກອ້າຍວິນໂດ. ນີ້ ວິວກຳລັງດີເລີຍ ຊ່ວງຕອນເຊົ້າຂຶ້ນໄປແລ້ວກໍແຈ່ມໝົດແລ້ວນີ້. ເອົາ ປິດວະ. ໂອ້ ແມ່ຕູ້ແຂງແຮງເດີ. ແມ່ສຸກນີ້ຍັງບໍ່ເອົາເດ້ດຽວນີ້ນະ ແມ່ສຸກບໍ່ເອົາເດ້ ຂຶ້ນມາດຽວນີ້ບໍ່ເອົາ. ມີແຕ່ຫົວຂວັນຫຼາຍຊິວະ. ແມ່ຕູ້ເນີຍສູ້ໆ ແມ່ຕູ້ເນີຍສູ້ໆ. ເຫັນແລ້ວ ເຫັນແລ້ວ ຢູ່ເທິງນີ້ເຫັນແລ້ວ ຫຼຽວເຫັນແລ້ວ. ສະບາຍດີທຸກຄົນເດີ ສະບາຍດີຕອນແລງເນາະ. ມື້ນີ້ນີ້ມາຮອດຄ່ຳແນ່ນອນເລີຍ ເປີດຄລິບຕອນຄ່ຳເນາະ. ດຽວມື້ນີ້ຊິພາທຸກຄົນໄປຫຍອກອ້າຍວິນໂດທຸກຄົນ. ດຽວຊິໃຫ້ນ້າສາວເພິ່ນລົງທຳທ່າໄປຖາມໜ້ອຍໜຶ່ງ ແລ້ວຊິລົງຖ່າຍໄປນຳຫຼັງ ຊິພາໄປຖາມ. ຕອນນີ້ມາຮອດໜອງຂຽວເດີທຸກຄົນເດີ ບ້ານໜອງຂຽວ ເມືອງ ບໍ່ຮູ້ວ່າອັນນີ້ເພິ່ນຂຶ້ນກັບເມືອງຫຍັງວະ ເມືອງງອຍເລີຍບໍ່ວະເນາະ. ຈະເມືອງງອຍແລ້ວ. ເມືອງງອຍ ແຕ່ເປັນເມືອງງອຍໃໝ່ ແຂວງຫຼວງພະບາງເນາະ. ຕອນນີ້ເຮົາມາຮອດແຂວງຫຼວງພະບາງແລ້ວເນາະ. ດຽວມື້ອື່ນຊິໃຫ້ແມ່ຕູ້ເນີຍເພິ່ນເວົ້າຫຼວງພະບາງໃຫ້ຟັງເນາະ. ວ່າຄືໆເດີ. ດຽວກ່ອນໃຫ້ໝົດ ດຽວຊິໄປບ່ອນນັ້ນນະ ຄົນທົ່ວກ່ອນ ຍັງຖືກໃຈຢູ່. ເຮົາໄປນອນຝັ່ງນັ້ນເອົາເນາະ. ໄປຝັ່ງໃດກໍໄປນະ ບໍ່ຕ້ອງຖາມອັນນີ້. ດຽວໄປນອນຝັ່ງນັ້ນເອົາ ໃກ້ໆຜາສົມນາງ. ຄັນວ່ານັ້ນເຮົາຕື່ນມາເຮົາກໍໄປຂຶ້ນໄດ້. ຕອນນີ້ມາຮອດແລ້ວເດີ ຫຼວງພະບາງ ແຕ່ບໍ່ແມ່ນຕົວເມືອງ. ເຮົາແວະອອກມາທາງເມືອງງອຍເລີຍເນາະ ບໍ່ໄດ້ຖ່າຍແຕ່ແລກໆມາໃຫ້ທຸກຄົນເບິ່ງນຳກັນເນາະ. ຄືຄືນເລີຍແຫຼະ ຢູ່ພີ້ເລີຍກໍໄດ້ ແຕ່ວ່າເລື່ອງແນວຢູ່ແນວກິນນີ້ ດຽວຈຶ່ງມາເລາະຊອກກິນນຳຫຼັງ ໄປຊອກໝ່ອງພັກກ່ອນ. ແຕ່ວ່າຊິໄປຫາອ້າຍວິນໂດກ່ອນ ໝ່ອງພັກກໍຊິໄປບ່ອນທີ່ເຄີຍໄປຫັ້ນແຫຼະ ແຕ່ວ່າຢ້ານໄດ້ຢູ່ຊັ້ນສອງເວີຍ ເພາະວ່າເຮົາມາມືດໂພດມື້ນີ້. ຕົກໃຈເລີຍ ຢູ່ຊັ້ນສອງ ຕົກໃຈ. ຄ້ານຂົນເຄື່ອງນະ. ເຮົາໄດ້ຢູ່ແມ່ຕູ້ຫັ້ນຕິ. ໂອ້ ສະບາຍເດີນະ. ເພິ່ນໄດ້ແລ້ວຫວາບັດນີ້? ໄດ້ແລ້ວ. ເດ້ ຜາສົມນາງນະ ບ່ອນວຸບໆວາບໆຢູ່ເທິງພຸ້ນເດ້. ບ່ອນນັ້ນມີໄຟພຸ້ນຫວາ? ບໍ່ ອັນນັ້ນຜາແດງ ອັນນັ້ນນະ. ອັນນັ້ນສູງໂພດ ອັນນັ້ນນະ. ອັນນັ້ນຜາແດງ. ອັນນີ້ນີ້ ຕົວຕ່ຳກວ່ານີ້ ມີແສງຢູ່ລອງນີ້ ແສງຢູ່ລຸ່ມນີ້ຕິ. ແມ່ນ ຖ້າເບິ່ງເດີ ເບິ່ງດຽວເຫັນດອກ ຢູ່ເທິງໆພຸ້ນລະ ມັນປາດແອແຫຼະ. ບໍ່ ບ່ອນທາງລຸ່ມນີ້ກໍບໍ່ແມ່ນ ບ່ອນແຈ້ງນີ້ນະ. ດຽວຂ້າມຂົວໄປຫາເຫັນດອກ. ເຮົາກໍຮູ້ຈັກໜອງຂຽວເນາະ. ຈອດແລ້ວກໍຕີແຜນທີ່ໝ່ອງໃດ ເຮົາທ່ຽວຢູ່ໝ່ອງໃດ. ຝຣັ່ງກໍຮູ້ຈັກຊິວະ. ບັດໄອ້ເຮົາໄດ້ບໍ່ຮູ້ຊ້ຳ. ພໍ່ແມ່ບໍ່ຮູ້ ລູກກໍຢູ່ຝຣັ່ງຮູ້ໝົດແຈໃດ. ຝຣັ່ງເຕັມປະເທດ. ເຂົາກໍຄືວ່າແຫຼະ ເຂົາກໍ ຝຣັ່ງເຂົາກໍຢູ່ເມືອງຈະເລີນ ເຂົາກໍບໍ່ໄດ້ຢາກຢູ່ບ່ອນຈະເລີນດອກ. ຢູ່ບ່ອນຈະເລີນເຂົາເບິ່ງບ້ານເຂົາຫຼາຍລະ. ເຂົາກໍຢາກຢູ່ທຳມະຊາດ ເຂົາກໍຢາກຢູ່ແບບນີ້ ຄືກັນ. ຄົນເອເຊຍບໍ່ມີຊ້ຳບັດນີ້. ມີແຕ່ຝຣັ່ງວ່າ ມີແຕ່ຝຣັ່ງບັດນີ້. ຄົນລາວຢູ່ໃສໝົດລະບັດນີ້? ແທ້ແຕ່ບໍ່ແມ່ນນັ່ງຢູ່ໃນບາ ອັນນັ້ນກໍຮ້ານກໍມີແຕ່ຝຣັ່ງ. ນີ້ຈຸດເດັ່ນຂອງໜອງຂຽວກໍຄືຂົວຕົວນີ້ແຫຼະ. ເດ້ ເຫັນບໍ່ ຜາສົມນາງໃນບ່ອນນັ້ນ ວຸບວາບຢູ່ເທິງຫັ້ນນະ ໃກ້ໆນະ ຄືເຫັນຫັ້ນນະ. ຫັ້ນເດ້ ແຕ່ວ່າຂຶ້ນໄປກິນດາດຫັ້ນກໍໄດ້ ແຕ່ວ່າເຮົາບໍ່ໄດ້ຂຶ້ນໄປດອກ. ກິນຮ້ານອາຫານຢູ່ລຸ່ມນີ້ ປະເທດ ເຫັນບໍ່ ຈຸດເດັ່ນຂອງໜອງຂຽວຄືຂົວນີ້ແຫຼະ. ໄຂແວ່ນນີ້ ຄັກກໍ ຕື່ນເຊົ້າໆມາລະ ມາຍ່າງເລາະ. ມາຫຍອກໄອ້ຄຳເຟືອ ອຸດສ່າຊິມາຫຍອກໄອ້ວິນໂດ ແລ້ວວັບ. ໄດ້ເຮືອບິນຂຶ້ນ. ເຮືອບິນໄປກຳປູເຈຍກໍມີ. ນີ້ ໂອ້ ດຽວນີ້ເພິ່ນມີປ້າຍໄຟ ມີຫຍັງຄົບເຊັດເນາະ. ເກັບບັນຍາກາດຕອນແລງ ແລ້ວມື້ອື່ນຈຶ່ງວ່າກັນອີກເນາະທຸກຄົນ. ຊິພາເພິ່ນຂຶ້ນຜາສົມນາງຢູ່ເທິງພູພຸ້ນ. ແຕ່ຕອນແລງນີ້ກະຊິເລາະກິນເລາະຫຍັງຢູ່ແຖວນີ້ແຫຼະ. ກິນອັນນີ້ຢູ່ແຄມນ້ຳພຸ້ນໄປ. ໂຕະຈົນເກົ່າພຸ້ນລະ. ລົດຕົວນີ້ກໍຍັງມີຢູ່ຕອນນີ້ ໜອງຂຽວ ໜອງຂຽວເມືອງງອຍ. ຊິໄປລຸ່ມຫັ້ນ ຫຼືວ່າຊິກິນຢູ່ນີ້? ມັກຈັ່ງໃດ? ຊິລົງໄປຫັ້ນຫວາ? ບໍ່ ທາງລົງຢູ່ທາງຂ້າງພຸ້ນ. ເອົາຢູ່ໝໍ້ນີ້ແຫຼະກໍເນາະ ເອົາຢູ່ໝໍ້ຊະ ຄ້ານໄປຢູ່. ເອົາໝໍ້ກໍໝໍ້ ຊິເປັນຫຍັງ? ຂີ້ຄ້ານຍ່າງອີກ ຂີ້ຄ້ານຍ່າງ. ຫຼືວ່າເອົາລົດໄປເລາະກິນທາງໃນພຸ້ນບໍ? ບໍ່ກັບດອກ ມາແລ້ວບໍ່ອອກ. ບໍ່ກັບຈັ່ງໃດ ເຂົາເຈົ້າຊິໄປເອົາລົດບັດນີ້ນະ ຄັນໄປເລາະກິນຢູ່. ບໍ່ ຄັນຊິໄປເລາະກິນທາງໃນກໍໄປ ຄັນວ່າຊິກິນຢູ່ນີ້ກໍກິນ ເອົາແຕ່ມັກວ່າຈັ່ງໃດ? ຈະເຂົ້າໄປໃນບໍ່? ຈະເຂົ້າໄປໃນລອງ. ຈະເຂົ້າໄປໃນແລ້ວຊິໄປເອົາລົດ. ຍ່າງມາລະ ຍ່າງໄປໄດ້ຢູ່ ຍ່າງກັບມັນຂີ້ຄ້ານກັບ. ດຽວຢູ່ນີ້ຖ້າເດີຊັ້ນເດີ. ໂອ້ ເນາະ ແຮ່ງວ່າເຈັບກົ້ນ. ບໍ່ ຄັນຍ່າງຊິເນາະ ກິນ. ກິນເຂົ້າກ່ອນ ຢູ່ແນວນີ້ ມື້ອື່ນຍັງຂຶ້ນ. ນີ້ກໍເປັນບັນຍາກາດຕອນເຊົ້າຢູ່ເມືອງງອຍເນາະ ທີ່ເຮົາຊິມາພາທຸກຄົນໄປທ່ຽວຢູ່ທີ່ເມືອງງອຍ. ໂຕຍກໍບໍ່ໄດ້ມາດົນໆແລ້ວເນາະ ອັນນີ້ຕື່ນຂຶ້ນມາຄືໝອກເຕັມເລີຍທຸກຄົນ ກໍບໍ່ຮູ້ກັນວ່າຂຶ້ນໄປເທິງແລ້ວຊິມີໃຫ້ເຫັນຕົວເມືອງບໍ່ ຊິມີໝອກງາມໆບໍ່ທຸກຄົນເນາະ. ແຕ່ໂຕຍເຊື່ອວ່າຄັນໝອກຫຼາຍປານນີ້ນີ້ ໜ້າຈະມີໝອກງາມໆໃຫ້ເບິ່ງແນ່ນອນເນາະ. ດຽວໄປເຈີກັນຢູ່ທາງເທິງເລີຍ ຄ່ອຍໆໄປເປັນກຳລັງໃຈໃຫ້ແມ່ຕູ້ນຸ້ຍເດີທຸກຄົນເດີ ສູ້ວ່າຊິຮອດເທິງບໍ່. ເຊົ້າມື້ຕໍ່ມາລະ ມື້ຄືນນີ້ພາກັນໄປກິນຊີ້ນດາດ ແລ້ວກະຕື່ນຕອນ 4 ໂມງ ເຂົ້າຫ້ອງນ້ຳ ໂອ້ ຊົ່ວຊິຫຼັບບັດນີ້ ເບິດເລີຍ. ແຕ່ວ່າກໍຫຼັບຢູ່ດີ ແຕ່ວ່າກໍຫຼັບຢູ່ດີ ແຕ່ວ່າຄັນວ່າເຮົາຫຼັບຕອນນັ້ນນະ ໃກ້ຊິເຊົ້າລະ ຕື່ນນີ້ຢາກຕື່ນສວຍໜ້ອຍໜຶ່ງ ແຕ່ວ່າໃຄໄດ້ຕັ້ງໂມງປຸກໄວ້. ທີ່ຈິງກໍຕື່ນຕອນ 6 ໂມງເຊົ້າເທື່ອໜຶ່ງແຫຼະ ແຕ່ວ່າ ໂອ້ຍ ຖ້າໂມງປຸກກ່ອນ ນອນຕໍ່ໜ້ອຍໜຶ່ງ. ເພິ່ນອາດຈະຂຶ້ນໄປເທິງພຸ້ນລະ ດຽວເຮົາຊິຄ່ອຍໆຂຶ້ນໄປພຸ້ນທຸກຄົນ ພາເພິ່ນໄປ ແລ້ວກະຫຼັງຈາກລົງມາແລ້ວຊິໄປບ້ານມັນດາ. ວິວກຳລັງດີເລີຍ ຊ່ວງຕອນເຊົ້າຂຶ້ນໄປແລ້ວກະແຈ່ມໝົດແລ້ວນີ້. ເອົາ ປິດຫວາ. ປິດແທ້ໆເວີຍ. ເດ້ ລາວນີ້ດີມາເປີດໄວ້ນະ ວ່າດຽວຊິໃຫ້ເຂົາມາເປີດ. ນີ້ປິດກໍເຂົ້າທາງຂ້າງນີ້ກໍໄດ້ຕົວະ. ນີ້ ລາວມາເປີດແລ້ວດິ. ໄປ ຂຶ້ນໄປກ່ອນ ຂຶ້ນໄປກ່ອນ. ເຮົານານຮອດຢູ່ດອກ ເບິ່ງຈາກສະພາບລະ. ເປັນໃດແມ່ຕູ້ ແບບນີ້ໄຫວຢູ່ຫວາ ສະພາບນີ້? ຮອດໃສກໍຮອດຫັ້ນເນາະ ຄ່ອຍໆໄປເອົາ ບໍ່ຕ້ອງໄວ. ຊົ່ວໂມງໜຶ່ງໄດ້ບໍ່? ຂຶ້ນໂມງໜຶ່ງ. ປົກກະຕິ ອັນນີ້ແຕ່ 26 ນາທີ ຫວາ 26 ນາທີເຫາະ? ເອົາມາຫຍັງ ຊື້ຫຍັງ? ຊື້ນ້ຳ. ນີ້ໄມ້ຄຳເຖົ້າຢູ່ຫັ້ນ ຜູ້ເຖົ້າ ໄມ້ເຖົ້າ ໄມ້ຄ້ຳ ຄັນຊິໃຊ້ ຄັນບໍ່ໄຫວກໍກັບໄປເດ້ ໂທ້. ຮະ ກໍຍັງວ່າແຫຼະ ມັນຄ່ອຍໆຂຶ້ນ ມັນຂຶ້ນໄວບໍ່ໄດ້ ອັນນີ້ມັນເມື່ອຍ. ເຮົາດົນໆມາລອຍຂຶ້ນນີ້ ຄ່ອຍໆຂຶ້ນ. ເອົາ ພໍ່ຕູ້ບໍ່ເອົາຫວາ? ບໍ່ຕ້ອງຂຶ້ນໄວເດີແມ່ຕູ້ເດີ ເມື່ອຍເດ້ຂຶ້ນພູນະ. ຂະໜາດເຮົາຂຶ້ນທຸກມື້ ຂຶ້ນໄວກໍຍັງເມື່ອຍ. ໂອເຄ ໄປທາງເວັນຫວາ? ມີທາງເວັນ. ເອົາ ຮອດບ່ອນພັກທີໜຶ່ງ. ໄດ້ຄ່ອຍໆຂຶ້ນແທ້ກໍ ບໍ່ ສະພາບກໍສ່ຳນີ້ກໍຄ່ອຍແລ້ວ. ໃຊ້ເວລາຂຶ້ນ 30 ນາທີເພິ່ນວ່າ. 30 ນາທີ. ແມ່ນ ແລ່ນຂຶ້ນຕິ ເວລາຂຶ້ນແຕ່ 30 ນາທີ ມັນຊິບອກ 30 ນາທີນີ້ແຫຼະ. ດີກວ່ານະ ດີກວ່າໄປຕົວນັ້ນ 2 ຊົ່ວໂມງ. ຄົນທຳມະດາ ຄົນທຳມະດານີ້ເພິ່ນເຂົາຄົນ ນຳກົ້ນໄປຕູ້ກໍພໍດີເດ້ລະ ພໍດີຂຶ້ນບໍ່ໄຫວເຮງ ຈຶ່ງບໍ່ເມື່ອຍ. ແສນໜຶ່ງ ພຸ້ນນະ ຄັນລົງມານີ້ 500,000 ເອົາ ຢູ່ໃຈກັນລົງເດ້ ເປັນຕາທຸກເນາະ. ລົງໄປຊອກລົງບ່ອນອື່ນ ລົງທາງຂ້າງພຸ້ນເອົາ. ເອີ ເຈົ້າສະຫຼາດເດ້ ຈ່າຍບັດລົງເດີ. ເອີ ຈຳເປັນເດ້ 500,000 500,000 ບໍ່ຮອດ. ບໍ່ແມ່ນຄົນຕ່າງປະເທດເທົ່ານີ້ ຄົນ ບໍ່ ຄົນລາວນີ້ແຫຼະ. ປານນັ້ນວ່າພໍ່ຕູ້ບໍ່ໄຫວ ຊັ້ນແມ່ຕູ້ວ່າໄຫວ ບັດຂຶ້ນ ຂຶ້ນຊ້າໆ. ພໍດີແລ້ວສ່ຳນີ້ ໄປແລ້ວ ວ່າຄັນໄປໄວຫຼາຍນີ້ເມື່ອຍກໍ ແມ່ນ ຂຶ້ນ ມີແຕ່ຂຶ້ນ ຂຶ້ນບາດດຽວນີ້. ບໍ່ເຫັນຫຍັງ ບໍ່ເຫັນຫຍັງອີ່ຫຼີ ໝອກບັງໝົດ. ສຽງຍົນຫຼືສຽງເຮືອ? ເຮືອເນາະ ເດ້. ຕະກີ້ມີອັນນະ ຄົນຝຣັ່ງມາໂດດນີ້ ເຂົ້າໂຮງໝໍເລີຍ. ເຂົາໜ້າຈະລົງຜິດທ່າ. ເອີ ໜ້າຈະເຄີຍໂດດຢູ່ ແຕ່ລົງຜິດທ່າ ເຈັບໜັກ. ແຕ່ທີ່ຈິງມັນ ຄັນລົງຖືກທ່າກໍບໍ່ເປັນຫຍັງດອກສ່ຳນີ້. ເປັນຫຍັງເນາະ ມັນນ້ຳເດ້. ແມ່ນ. ໂອ້ ສະໄໝແຕ່ກີ້ຍັງເປັນເດັກນ້ອຍສ່ຳນີ້ ບໍ່ໄດ້ຢ້ານເດ້. ໂອ້ ໄປເບິ່ງໃກ້ໆກໍຢ້ານຢູ່ເດ້ຫັ້ນ ສູງເຕີບຢູ່ເດ້ນະ. ໂອ້ ກໍບໍ່ໄດ້ຢ້ານນະ ເຂົາແຕ່ສູງແຮງມາກ. ນັ່ງກ່ອນແມ່ຕູ້. ໂອ້ ພິລຶກແທ້ ກອງເຊຍນີ້ມີຫຼາຍເດ້ບັດນີ້. ລົງໄປນີ້ອາບນ້ຳດີໆ ຈຶ່ງໄປ. ພໍ່ຕູ້ໄປລະ ໄປແລ້ວ. ບາດທີໂລ ພິລຶກບໍ່? ບາງທ່ານເຈົ້າ ເມຍກໍບໍ່ເບິ່ງເນາະ. ພຸ້ນນະ ວ່າແລ້ວນະ ມີແນວຈົ່ມບໍ່ໄດ້ ຄັນຜົວໄປປະນະ. ໂຕະບໍ່ໄດ້ນະ. ມານັ່ງແມ່ ພຸ້ນ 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 ພຸ້ນ. ເອີ ບໍ່ໄດ້ດ່າເນາະ ກໍວ່າ ອໍ ນັ່ງແລ້ວລຸກຍາກ. ຕັ້ງເອົາບໍ່ສູງ. ເອີ ນີ້ດິ ນີ້. ເອີ ຄັນຜົວໄປແລ້ວມີແນວເວົ້າໂລດເນາະ. ລາວກໍບໍ່ລີ້ ລາວກໍນັ່ງຂອງລາວ. ອັນນີ້ແມ່ນຫຍັງ ບັກນັດ? ບັກນັດ. ເອີ ໃຄຢູ່ ເຂົາຕັດອັນນີ້ໃຫ້ ມັນຈຶ່ງບໍ່ບັງວິວ. ເອ້ ເພິ່ນໃຫ້ກຳລັງໃຈຢູ່ Keep fighting ເພິ່ນວ່າ. ໂອ້ ສອງຄົນກໍຮອດໃສ່ແລ້ວໄວແທ້. ເຈົ້າກໍລຸ່ມລົງໄປໄວຂະໜາດ. ເຫັນແຕ່ແດງໆຢູ່ລຸ່ມ ເຫັນແດງໆແວບໆ. ຄ່ອຍເດ້ພໍ່ຕູ້ເອີຍ. ດຽວລາວຊິວ່າບໍ່ເບິ່ງເມຍເດ້. ເອົາ ລາວຊິຄ່ອຍໆຍ່າງຂຶ້ນ. ຈຸດພັກທີ່ຮອດເຄິ່ງທາງແລ້ວ. ຖາມແມ່ຕູ້ຮອດລະຂຶ້ນຕໍ່ເລີຍຫວາ? ຮອດທີ່ເຮົາຕ້ອງ ອີ່ຕົນລະບໍ່? ຖ້າລາວພັກຜ່ອນໜ້ອຍໜຶ່ງ ແຕ່ວ່າສ່ວນລາວຊິຂຶ້ນມາຮອດເນາະ ແຕ່ລາວຂຶ້ນມາໄດ້ກໍສຸດ ກໍຖືວ່າໂອເຄເດ້ ສຸດຍອດເລີຍເດ້ເນາະ. ເອົ້າ ຄົນເຮົາ ຄົນຍ່າງ 10 20 ກິໂລແມັດ ເພິ່ນຕ້ອງຂຶ້ນໄດ້ເດ້. ໂອ້ ຍອມ 20 ກວ່າກິໂລແມັດ ເຮົາຍ່າງຢູ່ພຸ້ນນະ 4 ກິໂລກໍຍັງຊິຕາຍລະ. ຍ່າງຂຶ້ນບໍ່ຄືຍ່າງຊື່ໆເດ້. ບໍ່ ເຮົາຍ່າງ ເພາະເຮົາຍ່າງລົງຈັກກິໂລແມັດກໍຍ່າງໄດ້ເດ້. ຂຶ້ນມັນບໍ່ຄືກັນ. ແມ່ນ ສະອາດດີ ຈຸດພັກເຄິ່ງໜຶ່ງ. ໂອ້ ແມ່ຕູ້ແຂງແຮງເດີ. ແມ່ສຸກນີ້ຍັງບໍ່ເອົາເດ້ດຽວນີ້ນະ. ຮະ? ແມ່ສຸກບໍ່ເອົາເດ້ ຂຶ້ນມາດຽວນີ້ ບໍ່ເອົາ. ໂອ້ ເຮົາກໍຍັງແຂງແຮງຢູ່ເດ້ເນາະ. ແຂງແຮງຢູ່. ແມ່ສຸກນີ້ລາວນັ່ງຢູ່ລຸ່ມທະ. ໂອ້ ແຕ່ວ່າບໍ່ໄຫວ ບາງທີລາວບໍ່ເຄີຍເຫັນ ລາວອາດຈະບືນຂຶ້ນມາ. ແຕ່ລາວກໍໄປອອກກຳລັງກາຍທຸກເຊົ້າຢູ່. ໂອ້ຍ ອັນນັ້ນ ເຫັນເພິ່ນໄປເລື້ອຍໆ ທຸກເຊົ້າ ມັນບໍ່ຄືກັນເດ້. ແມ່ນ. ຍ່າງຂຶ້ນກັບຍ່າງຊື່ຕ່າງກັນແຮງເດ້. ໂອ້ ໄດ້ຢູ່ເນາະ. ໄດ້. ໂອ້ ໄຄຢູ່ ມານຳກັນລະວ່າຊິ. ໄປໂລດແຫຼະ ໄປຊົມກ່ອນແຫຼະເຈົ້າ. ແມ່ຕູ້ເຊົາຫອບແລ້ວຈຶ່ງຂຶ້ນໄປເດີ. ເອີ ເຊົາຫອບໄປ. ໂອ້ ຂອງແທ້ວະ. ມາແລ້ວ ມາແລ້ວ. ຂອງແທ້ເວີຍ. ອົດເອົາ ໄດ້ຍິນສຽງເຂົາຮອດຢູ່ເທິງແລ້ວ. ຍັງອີກປະມານນັ້ນ ມາລະມານັ່ງຢູ່ນີ້ ເອົາດົນໜ້ອຍໜຶ່ງ ຈຶ່ງໄປຕໍ່. ຍັງອີກປະມານຊົ່ວໂມງໜຶ່ງ. ພໍໝົດກຳລັງໃຈກັນເວົ້າເນາະ. ຜູ້ເວົ້ານີ້ບໍ່ໄຫວແລ້ວນະ ຜູ້ເວົ້ານີ້. ບໍ່ໄຫວເດີ ບໍ່ເຄີຍ. ອົດເອົາ ອົດເອົາ ຊິໄດ້ນັ່ງລະ. FC ກໍລຸ້ນເປັນກຳລັງໃຈຢູ່ດິ. ສູ້ໆ ແມ່ຕູ້ເນີຍ ສູ້ໆ ແມ່ຕູ້ເນີຍ ເພິ່ນວ່າ. ແມ່ຕູ້ເນີຍ ສູ້ໆ. ຄ່ອຍໆ ເອົາ ໂຕນີ້ມັນສັ່ນ. ຂຶ້ນໄດ້ນີ້ຖືວ່າມາຮອດລະ ຜາໜອງຂຽວ. ແຕ່ວ່າຄັນບໍ່ຂຶ້ນ ບໍ່ຮອດ ບໍ່ຮອດອີ່ຫຼີກໍ ເພາະວ່າຄວາມງາມມັນຢູ່ເທິງນີ້. ສູ້ໆ ສູ້ໆ ສູ້ໆ. ກົ້ນນີ້ເນາະ ປາໂທ້ ທຸຍລົງໄປແລ້ວກົ້ນ. ບັດລົງແຮງຍາກກວ່າຂຶ້ນເດີ. ເຂົາສັ່ນຢູ່ແຫຼະ. ເອີ. ເອົາປະຕູ ເສຍປະຕູກາງທາງບັດນີ້. ປະຕູກໍຢູ່ທາງຫຼັງຕົວະ. ປະຕູສຸກກ່ອນແມ່ ສຸກກ່ອນຂຶ້ນນະ. ໄປຈັບໄປຈອງເພິ່ນແຮ່ງຊິລົ້ມ. ບໍ່ ຢ່າລະ ລາວຂຶ້ນເອງ. ເອົາ ເອົາ ເອົາ. ຊົງຊິຫຼຸດໝົດ. ບໍ່ຕ້ອງຫົວຂວັນຄູ ຄ້ານເອົາ. ໂອ້ຍ ລະວ່າຢຽບເສື້ອ ຢຽບເສື້ອ ຢຽບເສື້ອ. ທຳມະດາເພິ່ນອອກມາເພິ່ນບໍ່ເອົາເສື້ອແລ້ວນະ. ໂອ້ ແມ່ຕູ້ເນີຍຮອດບ່ອນພັກຜ່ອນແລ້ວ. ເຢ້. ເປັນຈັ່ງໃດຄວາມຮູ້ສຶກ? ໂອ້ ເມື່ອຍ. ເມື່ອຍຫຼາຍບໍ່? ເມື່ອຍລະ ເມື່ອຍຫຼາຍ. ເມື່ອຍຫຼາຍບໍ່? ເມື່ອຍຫຼາຍ. ເມື່ອຍຫຼາຍ. ໂອ້ ອອກວິດີໂອເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ວ່າຢ່າຫຼາຍກວ່ານີ້. ສ່ຳນີ້ພໍດີງາມ. ເອີ ຕາຍ ຕາຍ. ມີຢາກິນລະເຊົາເມື່ອຍບາດດຽວບໍ່? ຢາກິນ. ລືມເອົາ M150 ຄືນມາເວີຍ. ແມ່ນ. ຫຸ່ນດາ ແມ່ຕູ້ກໍກິນຊະວ່າ M150 ແໜ່. ກໍພວກກິນເນາະ. ເດ້ ນີ້ເດ້ ມີແຕ່ກ່ອງເຂົາເດ້. ອັນນີ້ກົກໝ້ຽງເດ້ນີ້ ແມ່ນບໍ່ປ້າ? ລະກົກໝ້ຽງລະ? ນີ້ບໍ່ແມ່ນຫວາ? ນີ້ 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 ນີ້ນະ ໂຕນີ້ບໍ່ແມ່ນ ມັນໄປໃນນ້ຳ ກົກໝ້ຽງ. ນັ້ນ ຕົ້ນລາບ້າລະ ແມ່ນນະ. ເອີຍ ພໍ່ຕູ້ ໄປຢືນຂ້າງໆ ດູຊິ ຖ່າຍຮູບໃຫ້ນີ້ ງາມຢູ່ກໍ. ບໍ່ ນັ່ງບ່ອນຂຶ້ນທຳອິດ ຄ້ານເອົາ ຄ້ານເອົາ ບໍ່ເອົາບໍ່ໄດ້ ຄ້ານເອົາ. ມີແຕ່ຫົວຂວັນຫຼາຍຊິຫວາ. ເອີ. ເຖົ້າມາແລ້ວຊີວິດບໍ່ໄດ້ຊິຫວາ. ຄ້ານເອົາ. ປາໂທ້ ພໍ່ຕູ້ແຮ່ງໃສ່ສາມຊັ້ນພຸ້ນນະ. ລົງມາທາງເກົ່າຫວາ? ທາງເກົ່າແທ້. ບໍ່ ປ້າໄປນີ້ຫວາມຶງ? ປາໂທ້ ຊິກະຊິເສຍບໍ່? ບໍ່ເສຍຫວາ? ຊິເສຍກວ່າ. ແຕ່ເຂົາກໍບໍ່ເອົາດອກລະ. ບໍ່ເອົາດອກ. ແຕ່ກໍບໍ່ສ່ຽງດີກວ່າ. ບໍ່ສ່ຽງດີກວ່າ. ໜຶ່ງ ສອງ ຈະຫົວຂວັນແຕ່ແມ່ຕູ້ຫຼາຍເດີ. ໂອ້ຍ ຕາຍ ຕາຍ. ຫົວຂວັນຫຼາຍບໍ່ໄດ້ກ່ອນເນາະ. ເສື້ອສີແດງກໍເອົາຖິ້ມໄວ້ນີ້ກ່ອນເບາະ ລົງມາຈຶ່ງມາເອົາ. ເອີ ເອົາໂລດ ເນາະ. ເອົາໄປແລ້ວກໍແລ້ວເລີຍ. ຢ່າເນາະ. ໂອ້ຍ ໃຜເອົາດອກເນາະ. ເອົາຖິ້ມໄວ້ນີ້. ແຕ່ວ່າເສື້ອພໍ່ຕູ້ຫັ້ນ ຄົນເອົາໄປຢູ່ກໍ ມັດໃສ່ແອວກ່ອນນະ. ມັດແອວແລ້ວກໍແລ້ວນະ. ມັດແອວ. ມັດແອວຄືຂ້ອຍນັ້ນ ດຽວຂ້ອຍກໍມັດໃສ່ແອວນີ້ ມັນໃສ່ຄໍມັນຮ້ອນ ມັດໃສ່ແອວ. ແມ່ຕູ້ເນີຍສູ້ໆ ແມ່ຕູ້ເນີຍສູ້ໆ. ເຫັນແລ້ວ ເຫັນແລ້ວ ຢູ່ເທິງນີ້ເຫັນແລ້ວ ຫຼຽວເຫັນແລ້ວ. ໂອ້ຍ ຄືບໍ່ຕອບລະ? Souffrir jusqu'au bout. ໄມ້ໄວແລ້ວ. ວ່າຈັ່ງໃດເກາະ? Souffrir ທໍລະມານ. Souffrir. Souffrir jusqu'au bout ໝາຍຄວາມວ່ານັ້ນ Souffrir jusqu'au bout. ຮະ? Souffrir. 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 Jusqu'au bout. Jusqu'au bout ເສືອ. Jusqu'au bout ແບບທໍລະມານຈົນຮອດສຸດທ້າຍນະ ຈົນຮອດສຸດເລີຍນະ. ສູ້ໆ ເດ້ ວ່າຈັ່ງໃດຢູ່ພຸ້ນ? ເຂົາເຊຍກັນ ເຂົາເຊຍກັນ ເຂົາເຊຍຈັ່ງໃດ? ເຂົາເຊຍໃສ່ກັນ ກໍວ່າ ໄມ້ສາວກໍບໍ່ແຂງແຮງ. ເຂົາວ່າ Allez courage ຫັ້ນນະ. ຮະ? Allez courage. Courage. ກູຫຍັງເກາະ? Courage. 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 Allez ນີ້ບໍ່ແມ່ນໄປຊິຫວາ? ເອີ Allez Allez ກໍໄປຫັ້ນແຫຼະ. ແມ່ສຸກເດ້ ໄປເຂົ້າໃກ້ແລ້ວ Allez foot Allez foot ຊິຢູ່ລາວວ່າ. Allez foot. ລາວມັກເວົ້າຫຍອກ. Allez faire foutre. Allez faire foutre ໝາຍຄວາມວ່າ ໄປໄກໆ ທີ່ ດ່າແນ່ນະ. ຮະ? ໄລ່ໜີແນ່ນະ. ເອີ Allez ໄລ່ຟຸດຕົວະ. ແມ່ນຫຍັງເກາະຫົວຫັ້ນແມ່ຕູ້? ຮະ? ແມ່ນຫຍັງເກາະຫົວຫັ້ນ? ບໍ່ຮູ້. ໃບໄມ້ ໃບໄມ້ສອງໃບ. ໂອ້ ພໍດີງາມ ເອົາໄວ້ກໍດີ. ມັນຈະອອກເລກ 2 ຫວາ? ໂອ້ ຍັງບໍ່ອອກເທື່ອ. ວັນຈັນເດ້. ນັ່ງກ່ອນແມ່ ນັ່ງກ່ອນແມ່. ບໍ່ ຊິຮອດແລ້ວເດ້ ເຖິງຮອດແລ້ວໄປ. ໄປຊັ້ນນະ ສູ້ໆ. 100 ກິໂລທີ່ແສນທໍລະມານນະ. ເອີ ບໍ່ ປະຕູລາວວັນນັ້ນດອກ. ໄປ ໂທ້ ຢືນຢູ່ຫັ້ນລະ ປິ່ນໜ້າມາຫາໂທລະສັບອັນໜຶ່ງດູ ຄືວ່າງາມກໍ ເອີ ແທ້ໆ ປິ່ນມາເດີ ນ້າສາວມາຢືນຢູ່ບ່ອນເກົ່າຟາກນີ້ນະ. ຕົ້ນໄມ້ບັງ ຫຍັບອອກຊ້າຍໜ້ອຍໜຶ່ງ ໃຫ້ນ້າບ່າວນີ້ຫຍັບອອກຊ້າຍ ເອີ ໂອເຄ ເອີ ຊ້າຍເຮົາ ໂອເຄ Welcome ຮອດແລ້ວ ຮອດແລ້ວ ບ່ອນທີໜຶ່ງ ຍັງເຫຼືອບ່ອນທີສອງ ແມ່ຕູ້ຢູ່ບ່ອນທີໜຶ່ງກໍພໍແລ້ວ ບ່ອນທີສອງກໍຂຶ້ນໄປອີກໜ້ອຍໜຶ່ງ ແຕ່ບໍ່ຂຶ້ນກໍຂຶ້ນ ບໍ່ຂຶ້ນແລ້ວກໍໄດ້ ເພາະວ່າອັນນີ້ກະດົກເລີຍເດ້. ບໍ່ດົກ ງາມຢູ່. ປາດໂທ້ ປາດຕິໂທຕິໄທ ໂອ້ ເລື່ອງນີ້ ປາດຕິໄທ ຍັງມີໝອກຢູ່ເນາະ. ມັນຢູ່ພູເດ້. ປາດໂທ້ ເຮົາໄປຢືນຢູ່ພຸ້ນເບົາເດີ ງ່ອຍຫັ້ນນະ. ຊິເປັນຫຍັງ? ຢ່າມັນງ່ອຍລົງເລີຍ. ດຽວຂຶ້ນເລື່ອງນີ້ແປັບໜຶ່ງເດີ. ປາດຕິໂທ ຫຼຸດອີກໂລກໜຶ່ງ ໄດ້ເຫັນໝອກງາມໆຢູ່. ສະບາຍດີ ສະບາຍດີເດີບໍ່? ໄປຂຶ້ນຮອດຕົວສອງບໍ່ເອົາເດີ ຮອດນີ້ແລ້ວເດີ. ຂຶ້ນມາກະບໍ່ຜິດຫວັງເນາະ, ຕາມທີ່ເຮົາຄາດໝາຍໄວ້ ກະຊິມີທະເລໝອກງາມໆໃຫ້ທຸກຄົນໄດ້ມາຊົມເລີຍ. ກະຄຸ້ມຄ່າທີ່ເຮົາພາກັນຄ່ອຍໆຂຶ້ນມາເນາະ, ແລ້ວກະແມ່ຕູ້ເນີຍເພິ່ນກະໜ້າຈະດີໃຈທີ່ໄດ້ມາເຫັນທຳມະຊາດງາມໆ, ທາງນ້າບ່າວນ້າສາວເພິ່ນກະຄືຊິໂອເຄຢູ່ເນາະ. ໄປທຸກຄົນເນາະ, ບໍ່ເວົ້າຫຼາຍລະ, ດຽວໄປຊົມບັນຍາກາດນຳກັນເລີຍ. ງາມໆ. ງາມ. ລືມຜົວ ເຈົ້າກໍໄມ້ຖິ້ມກ່ອນຕິ ມັນເມື່ອຍນຳ ໃບຈະໄດ້ສັບຄືນມາ. ຢືນຢູ່ບ່ອນນີ້ແມ ຢືນຢູ່ບ່ອນຕໍນີ້ນະ ບ່ອນນີ້ນະ. ຢາກໄດ້ອັນນີ້ມາກິນນີ້. ເອີ ຖ່າຍນັ້ນກໍໄດ້ ລະມາຢືນຢູ່ນີ້ເດີ. ງາມຂະໜາດວິວ ໃຫ້ມັນໄດ້ຜາໂຕນີ້ນຳ. ຈະໃຫ້ຖ່າຍຮູບໄດ້ ເອົາໂຕກໍຍັງບໍ່ລອດເລີຍ. ເອີ ອົດເອົາ. ບໍ່ ອັນວ່າເອົາຂອງຕູ້ນະເອົາມາເນາະ. ມື້ນີ້ເຂົາວ່າເກັບເອົາ ບໍ່ ປີນຂຶ້ນມາເທິງນີ້ກໍຍັງບໍ່ເມື່ອຍລະ. ເອົາອີກໜ້ອຍໜຶ່ງ ຂຶ້ນມາບໍ່ເມື່ອຍລະ. ມື້ນີ້ນີ້ກະມາຮອດຜາສົມນາງລຽບຮ້ອຍແລ້ວເນາະ. ດຽວຕໍ່ໄປນີ້ກະອາດຈະໄປທາງໃໝ່ອີກເນາະ, ຊິໄປຄ່ອຍໆໄປເລື້ອຍໆທຸກຄົນ. ເນາະ ຊື້ກາເຟເປັນອັນຊາເຊນ້ອຍໆຄືເຂົານະ. ອຸ້ຍ ຕິດຖົງ ອຸ້ຍ ແມ່ນຄວາມ ບໍ່ມີ ມັນທຳມະດາ ເຂົາກໍມີຫາໝົດນະ ໄປຢູ່ ຂະໜາດໄປພູຄູນ ໄປພຸ້ນເຂົາກໍມີຫາໝົດ. ອັນນີ້ນາງບອນ ມີແຕ່ບ່ອນໃດບໍ່ມີ ມີແຕ່ບ່ອນອັນຫ້ວຍຊາຍຫັ້ນເນາະ. ແລ້ວບ່ອນນີ້ກໍວ່າຫ້ອງຂ້ອຍບໍ່ມີ ມີແຕ່ຫ້ອງນັ້ນ. ໂຕຢູ່ວຽງ ບໍ່ຕ້ອງແອກ ບໍ່ຕ້ອງອາດຫຼາຍ ກໍງາມ ກໍເທ່ ກໍງາມລະທຸກຄົນ. ເບິ່ງພູ ໂອ້ຍ ຄັນວ່າເຂົາກໍໃຫ້ ຄັນມີຖ້ຳຢູ່ທາງກາງນີ້ຄືຊິເທ່ຂະໜາດເນາະ. ວິວງາມທຸກຄົນ ແຕ່ວ່າຕົນບໍ່ໄດ້ຂຶ້ນໄປເທິງສຸດໆດອກ ເພາະວ່າກະຂຶ້ນໄປຫຼາຍເທື່ອແລ້ວນະທຸກຄົນ ບໍ່ແມ່ນຂຶ້ນເທື່ອດຽວນີ້ເນາະ. ນີ້ ທາງນີ້ກໍຊິເປັນແມ່ນ້ຳເນາະ ເຊິ່ງທາງນີ້ຊິສາມາດອອກໄປເມືອງງອຍ ບ້ານນາ ຫຼາຍໆໝູ່ບ້ານທາງນີ້ໄດ້ເນາະ. ໂອ້ ມີລຸງອີກ ເຫັນບໍ່ ທຸກຄົນເຫັນລຸງບໍ່? ອັນນີ້ກໍມີດອກໄມ້ທີ່ເຂົາເຈົ້າປູກໄວ້ເນາະ ງາມຢູ່ດອກທຸກຄົນ. ແມ່ນໃຜມີໂອກາດມາຄືແນະນຳເລີຍທຸກຄົນ ມານັ່ງຊິວໆຢູ່ນີ້ເນາະ ມີໂອກາດມາ. ແຕ່ວ່າຕົວກໍເຄີຍມາໄດ້ແລ້ວ ແລ້ວກໍອັນນີ້ນີ້ກໍມີໂອກາດພາເພິ່ນມາ ເພາະວ່າມາແຕ່ລະເທື່ອນີ້ກໍຄືວ່າແຫຼະ ໄດ້ມີແຕ່ຂີ່ລົດເນາະ ສ່ວນຊິມີໂອກາດໄດ້ມາແນວນີ້ກໍເລີຍວ່າ ພາມາໜອງຂຽວກ່ອນ ພາມາເບິ່ງກ່ອນ ມາທ່ຽວກ່ອນ ແລ້ວຈຶ່ງໄປທາງໃໝ່ເນາະ. ກໍລືມວ່ານ້າບ່າວນ້າສາວບໍ່ໄດ້ມານະ ທາງຫຼວງພະບາງຈັກເທື່ອ. ທຳອິດຄິດວ່າເພິ່ນໜ້າຈະມາຫຼວງພະບາງ ມາວັງວຽງຫຼາຍເທື່ອແລ້ວດອກ ຂຶ້ນໄປຂຶ້ນມາ ເອົ້າ ເພິ່ນຍັງບໍ່ໄດ້ມາລາວຈັກເທື່ອຕົວະຊີ້ນະ ກໍເລີຍວ່າ ເອີ ດຽວຊິພາໄປຫຼິ້ນຫຼວງພະບາງບາດໜຶ່ງຊັ້ນນະ ເນາະ. ດອກກໍມີຈີ່ຫຼີ່ຢູ່ປະຕູນີ້ ປະຕູນີ້ເຫັນໝົດແລ້ວ ປະຕູນີ້ນະ. ເອີ ເພື່ອລູກເພື່ອຫຼານບໍ່ໄດ້ເຫັນ. ຂຶ້ນພູສີຂຶ້ນເລີດເດີ. ອັນນີ້ນີ້ ນີ້ກໍຂຶ້ນ. ບໍ່ ນີ້ບໍ່ໄດ້ເຫັນ ບໍ່ມາ. ເອີ ວ່າເຫັນໝົດແລ້ວ ບໍ່ເຫັນນີ້ນະ. ເອີ ທາງຫຼວງພະບາງນະ. ເມືອງງອຍນີ້ແມ່ຕຸ້ຍບໍ່ເຄີຍມາເທື່ອເນາະ. ບ້ານນາ ອັນຫຼວງນ້ຳທາກໍບໍ່ໄດ້ມາ ມາຮອດ ມາຕຶກຫຼວງພະບາງຫັ້ນແຫຼະ ມາຕຶກອຸດົມໄຊ. ໄປຊັ້ນນະ ບໍ່ໄດ້ກິນເຂົ້າແລງຟືນຈັກບາດແມ່ຕູ້ເອີຍ. ເຮົາໄປຫຼວງພະບາງໄປກິນເນາະ ຢາກກິນແໜມເຫຼືອງ. ແມ່ຕູ້ກໍໄດ້ກິນແໜມເຫຼືອງຢູ່ຫວາ? ເຄີຍກິນຢູ່ຫວາ? ໂອ້ຍ ເຮັດກິນກໍບໍ່ກິນ ເຮັດຜູ້ກິນກໍເຮັດກໍກິນຜູ້ດຽວ. ບໍ່ ເຮົາໄປກິນຢູ່ຫຼວງພະບາງ ແຄມນ້ຳ ແຄມຂອງເອົາ. ແໜມເຫຼືອງ ແໜມເຫຼືອງທີ່ມັນເປັນແຕ່ໄຂ່ຫັ້ນນະ ໄຂ່ ແລ້ວກໍມີຖົ່ວງອກຫັ້ນນະ ແລ້ວກໍມີແຈ່ວລາດ. ໂອ້ຍ ເວົ້າມາແລ້ວກໍຢາກເດ້ນີ້ນະ. ດຽວລົງໄປແລ້ວໄປກິນຄັກໆ ບັນຍາກາດດີໆ ເກັບພາບດີໆ ນີ້. ໄປນັ່ງຊິວໆຢູ່ຫັ້ນກະຄັກຢູ່ ກະເທ່ຢູ່. ຕ່າງວ່າຊິຕົກໃຈອີ່ຫຍັງ. ບັນຍາກາດທາງລຸ່ມ ງາມເນາະ ງາມອີ່ຫຼີ. ດຽວຊິລົງໄປລຸ່ມລະ ທຸກຄົນເນາະ. ເປັນຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ ແລ້ວກະຝາກລາທຸກຄົນກັບບັນຍາກາດງາມໆນີ້ໄປແລ້ວເດີທຸກຄົນ. ໄວ້ເຈີກັນຄລິບໜ້າເດີ. ແມ່ຕູ້ກໍ ໂອ້ ສຸດຍອດ ມາຮອດເທິງຈົນໄດ້ເນາະ. ເອີຍ ສາວາ ແມ່ນ້ອງ ສາວາເນາະ. ໄວ້ເຈີກັນຄລິບໜ້າທຸກຄົນ. ຕູ້ຮອດພີ້ແລ້ວກໍຕູ້ກໍດີ ສຸດຍອດແລ້ວເນາະ. ແມ່ນ ປານນັ້ນຄັນຕູ້ເອົາສີປັດຂຶ້ນລົດ ຕອນວັນພັກນີ້ ເອົາຂຶ້ນ ເອົາສີປັດນີ້ ເອົາສີຂານີ້ແຫຼະ ເອົາທັງມືທັງຕີນນີ້ແຫຼະ.